ຊ່ວງໃດທີ່ວ່າເຈົ້າວ່າ ລາວບອກໃຫ້ເຈົ້າເອົາລູກອອກ? ແຕ່ນັ້ນແຫຼະ. ຕັ້ງແຕ່ເຈົ້າຮູ້ວ່າຕົວເອງທ້ອງທຳອິດພຸ້ນ? ໂດຍ. ເຈົ້າເຄີຍຊິເອົາລູກອອກບໍ່ຊະນ້ອງຕຸກ? ບໍ່. ບໍ່ເຄີຍບໍ່? ເອື້ອຍບອກ. ເອື້ອຍບອກ? ໂດຍ. ເອື້ອຍນະບອກໃຫ້ ເອົາອອກ. ເອົາອອກ. ເອີ ຖ້າວ່າຍັງບໍ່ພ້ອມບໍ່? ເອີ ເອີ ບາດນີ້ທາງນ້ອງຕຸກວ່າຢ້ານບາບ ກໍເລີຍບໍ່ອອກເນາະ. ໂດຍ. ຜູ້ເປັນເອື້ອຍກໍຄືຊິຄິດວ່າ ມັນຄືວ່າຍັງນ້ອຍ ຍັງ ຍັງບໍ່ພ້ອມ. ເອີ ຍັງນ້ອຍຍັງຫຍັງຢູ່ຫັ້ນລະວະ. ແຕ່ວ່ານ້ອງຕຸກນີ້ ເອີ ແນວໃດເພິ່ນກໍເກີດແລ້ວເນາະ. ແມ່ຢູ່ນຳ. ບັດຜູ້ນີ້ເພິ່ນວ່າແມ່ມາເກີດບາດ. ແບບໃດເຈົ້າຄືຮູ້ວ່າແມ່ມາເກີດ? ນ້ອງຝັນເດ້. ຝັນ. ໂດຍ. ປາດໂທ້ ລົມພັດວີວີແທ້ອັນນີ້ພີ່ນ້ອງເນາະ ມາຫຍັງອັນນີ້. ສົມກັບເພິ່ນເວົ້າວ່າເດືອນ 11 ເຂົາລົມຕ້ອງ ເດືອນ 12 ເຂົາລົມອວຍ ເຂົາລົມຕ່າວແທ້ອັນນີ້ເນາະ. ນຶກວ່າເດ້ ລົມພັດວີວີຢູ່ເດ້ພີ່ນ້ອງເອີຍເນາະ. ຍັງຢູ່ທີ່ບ້ານທີ່ເຮືອນນ້ອງຕຸກ ນ້ອງກະຕຸກເພິ່ນອີກຄືເກົ່າ ນ້ອງຕຸກນ້ອງໄຊຫັ້ນແຫຼະພີ່ນ້ອງເນາະ. ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີ. ອີກຄລິບນີ້ກໍແມ່ນຊິໄດ້ເມືອພີ່ນ້ອງເອີຍ ບາດທີນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ພົບເຈີກັນອີກຄືເກົ່າພຸ້ນ ລົມພັດມວຍຂາດແລ້ວ ຕ່ອຍໆໆຢູ່. ໄປລະ ໄປທາງໃດ? ເອີບ ບາດນີ້ເຮັດໄປຊັງ ກິນເຂົ້າ. ອີ່ມແລ້ວ. ຮະ? ອີ່ມແລ້ວ. ອີ່ມແລ້ວ. ໂອ້ຍເນາະ ສະບາຍດີນ້ອງຕຸກ. ໂດຍ ສະບາຍດີ. ກິນເຂົ້າທ່ຽງກັບອັນປີ້ງໄກ່. ໂດຍ. ເອີ ແຊບບໍ່? ແຊບຢູ່. ເອີ ແຊບແປວ່າຫຍັງ? ອະລ່ອຍ. ອະລ່ອຍ. ເອີ ມາບັດນີ້ກໍແມ່ນ ອີກບັດນີ້ກໍແມ່ນກັບປະແລ້ວບາດນີ້ ຍັງຊິເຫງົາຄັກປານຫຍັງບັດນີ້. ສະບາຍດີເດີພີ່ນ້ອງເດີເນາະ. ບັນຊວນ ບັນຊວນ ເພາະວ່າກັບຝົນຕົກຢູ່ເດ້ ຂ້ອຍວ່າ. ມີຂົນເຂົ້າບໍ່ເຈົ້າບັດນີ້? ໂອ້ຍ ຢ່າເປັນແນວນັ້ນແຫຼະ. ມັນຄືນັ້ນແຫຼະເດ້ ຄືຝົນຊິຕົກ. ຂົນບໍ່? ຂົນເບິດແລ້ວວ່ານະ. ຕຳຂີ້ປັ່ນເລີຍ. ຍັງແຕ່ ຍັງບໍ່ທັນປັ່ນຕອນຂ້ອຍມາ. ແມ່ນບໍ່? ກຳລັງຖ້າລົດເຂົາເຈົ້າຢູ່. ເອີ ພຸ້ນແຫຼະ ເມືອອີກກະພໍດີຕາກເຂົ້າ ຄັນວ່າຝົນຕົກມາກະແມ່ນຮຸບຕະພຶດຕະພຶ ແຮງໜັກກວ່າຮຸບມັນ ເອີ ໃນໄຮ່ນາ ແຮງໜັກກວ່າຮຸບໃນໄຮ່ນາອີກ. ມັນເປັນກອງຢູ່ເດ້ເນາະ. ອັນນີ້ມັນປັ່ນແລ້ວກະ ເພາະວ່າມັນຕ້ອງໄດ້ຕາກຫັ້ນນະ. ແມ່ນແຫຼະ ບໍ່ ປັ່ນນັ້ນບໍ່? ຮຸບກັບຄົນ ປັ່ນແລ້ວກະຈະມາຕາກເຂົ້າບໍ່? ເພາະຝົນຮຳເດ້ ມື້ວານນີ້ຕົກຢູ່. ທາງບ້ານເຮົາໄປຕົກບໍ່ຊະ? ບໍ່. ແຮງເຕີບແລ້ວມື້ວານນີ້ ປຽກຕົກ ຍາມນີ້ນະ ຕົກຄ່ອຍກະປຽກໄດ້ຍາມນີ້ ເລີຍປັ່ນແລ້ວກະຕ້ອງໄດ້ຕາກໝາກອີກກ່ອນວ່າຊັ້ນ. ຕາກມັນແຫ້ງ. ແມ່ນ ນັ້ນແຫຼະ ກະເລີຍໄດ້ມີໂອກາດມາຫຼິ້ນນຳນ້ອງຕຸກ ຫຼິ້ນນຳຄົນທ້ອງພີ່ນ້ອງເອີຍເນາະ. ພໍອັນມີໝູ່ປາກໝູ່ເວົ້າແດ່ ພໍອັນຫາຍເຫງົາ ຈັກໜ້ອຍກະຊິເຫງົາອີກບາດ. ຊິໄດ້ໄປຫຼິ້ນນຳປ້າພຸ້ນແຫຼະບາດນີ້ເນາະ ນ້ອງຕຸກເອີຍເນາະ. ເປັນຈັ່ງໃດ? ໄປຕາກເຄື່ອງບາດນີ້. ໄປຕາກເຄື່ອງຈັກໜ້ອຍກ່ອນ ພຸ້ນແຫຼະ ບັດບ່າຍເມືອກ່ອນ. ໂດຍ ບັດເຈົ້າທ້ອງເຈົ້າຫຍັງເດ້ຊະ ບັດທາງນ້ອງແຕເພິ່ນຊິມາຢູ່ບໍ່? ບໍ່. ເອົ້າ ໄປຄາວຽກຂອງເພິ່ນ. ເພິ່ນໄປເຮັດວຽກຫຍັງກໍ ເຈົ້າຮູ້ຢູ່ບໍ່? ໂຮງງານນ້ຳ. ໂຮງງານນ້ຳ. ໂຮງງານນ້ຳດື່ມ. ເຮັດນຳກັນກັບຜົວເພິ່ນ. ໂດຍ. ໂຮງງານນ້ຳກິນ ໂຮງງານນ້ຳດື່ມ. ແມ່ນ ແລ້ວກໍນ້ຳກ້ອນ ແລ້ວກໍນ້ຳ. ຄິດວ່າບັດນ້ອງໄດ້ລູກໄດ້ເຕົ້າ ບັດຄອດ ຄິດວ່າເພິ່ນຊິມານະ ບໍ່ມາຕິ? ມີແຕ່ຊິຝາກເງິນມາໃຫ້ຫັ້ນແຫຼະເນາະ. ໂດຍ ມີນ້ຳຄົກນ້ຳຫຍັງອະໄລເພິ່ນເຮັດ. ຕັ້ງແຕ່ເພິ່ນລົງໄປພຸ້ນ ເຈົ້າໄດ້ໂທດິນນຳຈັກເທື່ອແລ້ວ? ເອົາ ຊິຖາມເອົາອີກ. ຍັງ. ເອົ້າ ຄືວ່າເພິ່ນ ຄືວ່າບໍ່ມາຊັ້ນ ໂທດິນນຳຈັກເທື່ອແລ້ວ? ເວົ້າໄປເລື້ອຍໆນະນ້ອງຕຸກ. ເວົ້າກັນແຕ່ເພິ່ນລົງຕອນອິດນະ. ເອີ ຕັ້ງແຕ່ກີ້ພຸ້ນ. ໂດຍ. ແຕ່ບໍ່ໄດ້ຕິດຕໍ່ເລີຍບາດ. ໂດຍ. ຊ່ວງໃດທີ່ວ່າເຈົ້າວ່າ ລາວບອກໃຫ້ເຈົ້າເອົາລູກອອກ? ແຕ່ນັ້ນແຫຼະ. ຕັ້ງແຕ່ເຈົ້າຮູ້ວ່າຕົວເອງທ້ອງທຳອິດພຸ້ນ? ໂດຍ. ເຈົ້າເຄີຍຈະເອົາລູກອອກບໍ່ ນ້ອງຕຸກ? ບໍ່. ບໍ່ເຄີຍບໍ່? ເອື້ອຍບອກ. ເອື້ອຍບອກ? ໂດຍ. ເອື້ອຍນະບອກໃຫ້ ເອົາອອກ. ເອົາອອກ. ເອີ ຖ້າວ່າຍັງບໍ່ພ້ອມບໍ່? ເອີ ເອີ ບາດນີ້ທາງນ້ອງຕຸກວ່າຢ້ານບາບ ກໍເລີຍບໍ່ອອກເນາະ. ໂດຍ. ຜູ້ເປັນເອື້ອຍກໍຄືຊິຄິດວ່າ ເອີ ມັນຄືວ່າຍັງນ້ອຍ ຍັງ ຍັງບໍ່ພ້ອມ. ເອີ ຍັງນ້ອຍຍັງຫຍັງຢູ່ຫັ້ນລະວະ. ແຕ່ວ່ານ້ອງຕຸກນີ້ ເອີ ນີ້ໃດເພິ່ນກໍເກີດແລ້ວເນາະ. ແມ່ຢູ່ນຳ. ບັດຜູ້ນີ້ເພິ່ນວ່າແມ່ມາເກີດບາດ. ແມ່ນໃດເຈົ້າຄືຮູ້ວ່າແມ່ມາເກີດ? ນ້ອງຝັນເດ້. ຝັນ? ໂດຍ. ຝັນວ່າເພິ່ນຊິມາຢູ່ນຳ ເພິ່ນວ່າ. ຝັນວ່າເພິ່ນຊິມາຢູ່ນຳ. ເອີ ຄວາມຈິງເດ້ ຝັນນັ້ນກະ. ຝັນແຕ່ວ່າຄວາມຈິງ. ຄິດໄວ້ໜ້າຄັກແນ່. ໂດຍ. ເຂົ້າແຮງແລ້ວເພິ່ນກະ ຄວາມຝັນ ເຂົ້າແຮງແລ້ວເພິ່ນ. ເຂົ້າແລ້ວ. ໂດຍ. ບໍ່ຄືແຕ່ກີ້ບໍ່? ເອີ. ຊ່າງຝັນເນາະເຈົ້າກະເນາະ. ແນວນີ້ກໍຝັນເນາະ. ຝັນວ່າເພິ່ນນະເອົາເງິນໃຫ້ກັບໝູໂຕໜຶ່ງ. ເອົ້າ ເອົາອີກແລ້ວ ຝັນວ່າເອົາເງິນໃຫ້ອີກ. ເຈົ້າກໍບໍ່ຊື້ເລກໃນຕີເດ້ ເປັນຫຍັງ? ຕີແລ້ວບໍ່ຖືກ. ບໍ່ຖືກຄັບ. ເອີ ເພິ່ນມາເກີດແລ້ວຈະລ້ຽງເບິ່ງເອົາຫັ້ນແຫຼະ ເຮັດໄດ້ກະ ໃຫຍ່ມັນກໍເປັນລູກໂຕແລ້ວເນາະ. ເບິ່ງແຍງເພິ່ນແຫຼະ ຂະໜາດເພິ່ນຍັງເບິ່ງແຍງເຮົາໂຕໃຫຍ່. ເພິ່ນວ່າໝູໂຕໜຶ່ງນີ້. ແນວໃດ? ມັດແຂນເອົາເພິ່ນນະ. ບັດອອກມາຫັ້ນບໍ່? ໂດຍ. ໝູໂຕໜຶ່ງພຸ້ນ. ເອົາໄກ່ກໍໄດ້ພຸ້ນນະ. ເອີ ໝູກໍໄດ້ ໄກ່ກໍດີບໍ່? ຜົວໄດ້ຮູ້ແລ້ວບໍ່? ໝູກໍໄດ້ ໄກ່ກໍດີບໍ່? ໂດຍ. ຜົວໄດ້ບອກແລ້ວບໍ່? ໂດຍ. ວ່າແມ່ມາເກີດ? ໂດຍ. ໝູນະບໍ່ດີພຸ້ນລະ ເອົາໄກ່ແຫຼະເພິ່ນວ່າ. ໃຫຍ່ໆເດີເພິ່ນວ່າ. ເອົາໃຫຍ່ອີກ. ເອີ ເປັນໄກ່ຕີຜົວແລ້ວເນາະ. ຕົວໃຫຍ່ແລ້ວເດ້ ຕົວໃຫຍ່ແດ່. ເອົາໄປ ຮະ? ໄປຊື້ເອົາໂຕເພິ່ນຂາຍກໍໄດ້. ເອີ ເປັນໂຕເລີຍນະ. ເພິ່ນຂ້າເພິ່ນຄົວໃຫ້ແລ້ວ. ນ້ອງຢາກຜູ້ລະເທື່ອນະ ມີແຕ່ໄປເລືອກເອົາຢູ່ ຢູ່ໃສ? ຮ້ານໂລດ. ປີກໄກ່ຫັ້ນບໍ່? ໂຕໄກ່ ໂຕໄກ່ນີ້ ເລືອກເອົາເພິ່ນກະ ເພິ່ນຂ້າໃຫ້ ເພິ່ນຫຍັງໃຫ້ນະ. ເອີ ເພິ່ນຄົວ ທ້ອງແລ້ວກໍຢາກກິນໄກ່ກິນກາໄປເນາະ ບັດນີ້ເນາະ. ທ້ອງມານີ້ບໍ່ໄດ້ຢາກກິນສົ້ມຫຍັງບໍ່ເນາະ? ຢາກແລ້ວ. ຮະ? ຢາກ ເປັນບາງເທື່ອ ເປັນບາງເທື່ອ. ໂດຍ. ເຄີຍຢູ່ບໍ່ແພ້ທ້ອງເຄີຍຫຍັງ? ເຄີຍຮາກເຄີຍຫຍັງບໍ່? ເຄີຍເທື່ອໜຶ່ງ. ແຕ່ທ້ອງທັນໄດ້ໃຫຍ່ພຸ້ນບໍ່? ໂດຍ. ເຄີຍຕັ້ງແຕ່ກີ້ພຸ້ນຕິ? ຄືວ່າແຫຼະເນາະ ຜູ້ຍິງນີ້ກໍບໍ່ຄ່ອຍຮາກປານໃດເນາະ ເຈົ້າຜູ້ຍິງ ຜູ້ຊາຍນີ້ສ່ວນຫຼາຍຮາກເດ້. ແມ່ນ. ເປັນຈັ່ງໃດເຄີຍເຮັດ? ເອົ້າ ຕອນເມຍຂ້ອຍທ້ອງລູກຊາຍນະ ຮາກແຕ່ ຮາກແຕ່. ເຈົ້າບໍ່? ເມຍ. ເອີ ເວົ້າເພິ່ນວ່າເມຍນີ້ໄດ້ລູກຜູ້ຊາຍນະແມ່ນຮາກ. ເອີ ເມົາ ຜູ້ລາງຄົນກໍແພ້ທ້ອງແທນເມຍ ຜູ້ລາງຄົນ. ຂ້ອຍເດ້ຜູ້ໜຶ່ງ. ເຈົ້າບໍ່? ວ່າຜູ້ອື່ນຜູ້ໄກຫຍັງ ຂ້ອຍເດ້ ທ່ຽວກິນແຕ່ສົ້ມ. ເອີ ຕອນຢູ່ໄທຕອນນັ້ນກໍໄດ້. ແມ່ນບໍ່? ເອີ ແຕ່ວ່າຜູ້ເປັນເມຍນີ້ບໍ່ໄດ້ກິນເດ້. ຫຍັງລະ? ຮະ? ໝາກຂາມຄື ກິນໝາກຫຍັງ? ໝາກມ່ວງ ໝາກຫຍັງ ຈື່ແຕ່ໄດ້ສົ້ມແລ້ວຫຍັງ ແມ່ນຢາກກິນຈ່ອຍໆເນາະ. ເຫັນແລ້ວກໍຄືຢາກໄດ້ຫັ້ນເນາະ. ບໍ່ໄດ້ກິນນີ້ກໍ ບໍ່ແລ້ວ ບໍ່ແລ້ວໄດ໋. ຢາກເລີຍກັນນະ. ຕ້ອງ ຈ້ອງຢູ່ຫັ້ນແລ້ວກໍ ຕ້ອງໄດ້ຫາມາໃຫ້ກິນ. ນັ້ນແຫຼະ ເພິ່ນຈະວ່າມັນເປັນນຳຜູ້ຄົນເນາະ. ບາງຄົນກໍ ຜູ້ລາງຄົນກໍແພ້ແບບຮາກໄປຮາກໄປ ເອີ ກໍມີ. ເຮົານະບໍ່? ເອີ ຕ່າງຢູ່ບໍ່ ນ້ອງໄຊ ເປັນຈັ່ງໃດ ຢາກແພ້ທ້ອງແທນເມຍຢູ່ບໍ່? ບໍ່ໄດ້ຢາກກິນຫາກິນຢູ່ບໍ່? ຢາກແຕ່ແນວໜຶ່ງເບິດອະ. ຢາກຫຍັງ? ຢາກແຕ່ໝາກຂາມ. ເອີ ນັ້ນແຫຼະເນາະ ແພ້ທ້ອງແທນເມຍແລ້ວ. ນັ້ນຈັກລາວແພ້ທ້ອງແທນເມຍຈ້ະ. ຢາກກິນສົ້ມກິນຫຍັງກໍ ຢາກແຕ່ໝາກຂາມ. ນ້ອງຕຸກ ນ້ອງໄຊ ຢູ່ນຳກັນນີ້ກໍໄດ້ແລ້ວຈັກ 3 ປີ 2 ປີ 3 ປີເຈົ້າເນາະ ນ້ອງຕຸກເນາະ ຮອດບໍ່? ໄປ ຈະຢູ່ນຳກັນມານີ້ ແຕ່ຂໍນ້ອງຕອນນັ້ນນະ ເດືອນ 6 ບໍ່ແມ່ນ ແມ່ນບໍ່? ນີ້ເດືອນ 11 ເນາະ. ຫາກຊິໄປຂໍຊ່ວງຕອນເຈົ້າຫາຍຖ່ານມື້ນັ້ນລະຫວາ ອ້າຍມາຕອນນັ້ນນະ ມາແລ້ວກໍວ່າ ມື້ໃໝ່ກໍວ່າໃຫ້ທາງພໍ່ເຈົ້າມາຂໍ ແມ່ນບໍ່? ຕອນນັ້ນນະ ກໍຮີດຂອງເອື້ອຍແປ. ແມ່ນບໍ່? ໂດຍ. ຂໍຮີດປະມານ 5 ມື້ ເພິ່ນມາເວົ້າເລື່ອງຂອງເອື້ອຍແປຫັ້ນນະ. ເອີ ພໍດີກໍໄປຂໍຕໍ່. ໄປຂໍແລ້ວຕອນນັ້ນ. ໄປຂໍນ້ອງປະມານ 5 ມື້ ເພິ່ນກໍມາເວົ້າ. ຄ່າດອງ ເທົ່າໃດຊະນ້ອງ ຄ່າດອງ? ນ້ອງກໍຮູ້. ເອົ້າ ຮູ້ນຳເພິ່ນບໍ່? ໂດຍ. ເຮົາບໍ່ໄດ້ຮູ້ວ່າຊະ ວ່າມີຫຍັງແດ່ ມີທອງ ມີເງິນ ມີເທົ່ານັ້ນເທົ່ານີ້ ບໍ່ຮູ້ວ່າຊະ. ມີທອງ. ທອງຈັກບາດ? ຈັກບາດກໍເວົ້າແລ້ວຕອນນັ້ນ. ທອງບໍ່? ໂດຍ. ທອງ 2 ບາດ. ໂດຍ. ເງິນຈັກລ້ານ? ນ້ອງກໍຮູ້ນຳເລີຍ. ມີແຕ່ຫານຳກັນນັ້ນແຫຼະເນາະ. ຫານຳກັນກັບຜົວ ຄັນບໍ່ໄດ້ນຳນ້ອງຕຸກກໍເອົານຳລູກແລ້ວບາດນີ້. ລູກສາວຢູ່ເດ້. ບໍ່ແຕ່ງບໍ່ໄດ້ກະ. ວ່າ ບໍ່ໄດ້ກໍບໍ່ແຕ່ງບໍ່? ເອີຍ ພໍ່ກັບແມ່ກໍໄປໄກນ້ອງຫັ້ນເດ້. ພໍ່ກໍໄປພໍພໍ່ ແມ່ກໍໄປພໍແມ່ລະບາດ. ອັນແລ້ວແຕ່ວ່າ FC ເພິ່ນຈະວ່າຄອມເມັນເຂົ້າມາວ່າ ໂອ້ຍ ຄອບຄົວນ້ອງຕຸກກໍພໍແຕ່ຊ່ຳນີ້ຫັ້ນນະ. ບໍ່ເປັນຄອບຄົວທີ່ວ່າບໍ່ອົບອຸ່ນປານໃດ ບໍ່ສົມບູນແບບປານໃດ. ເອົາ ໄປໃຜໄປມັນ ຄືອ້າຍກໍຄືເຫັນນັ້ນແຫຼະເນາະ. ເອີ ອ້າຍກໍພໍອ້າຍບັດນີ້. ແຕ່ໃດມາແລ້ວບັດນີ້. ໂດຍ. ລູກເຕົ້າສີ່ຫ້າຄົນກໍໄປ ຈັກຢູ່ໃສບັດນີ້. ນ້ອງໆເພິ່ນກໍບໍ່ໄດ້ຢູ່ນຳພໍ່ແລ້ວບັດນີ້ ຈັກຢູ່ນຳໃຜ. ທຳອິດວ່າໄປນຳພໍ່ນຳແມ່ນ້າຢູ່ ແຕ່ວ່າຊ່ວງນີ້ຄືວ່າຢູ່ນຳປ້ານຳຫຍັງບໍ່? ປ້າໃສອີກຫັ້ນ? ກັບອ້າຍຂອງພໍ່ຜູ້ໜຶ່ງອີກ. ອ້າຍຂອງພໍ່. ໂດຍ. ບ້ານໃດ? ຢູ່ແຄມຂອງບໍ? ສະຫວັນພຸ້ນ. ບໍ່ແມ່ນ ໂຕຕິດເມຍບ່າວນີ້ແຫຼະ. ຫົວ ສາລີ. ຫຶ? ແຖວອັດຕະປືພຸ້ນ. ເອີ ເມຍຂ້ອຍຢູ່ເຊກອງ. ເອີ ເຊກອງພຸ້ນ. ໂດຍ. ປ້າດ ໃກ້ພຸ້ນແຫຼະ. ນ້ອງລາວນະ ລົງໄປພຸ້ນໄດ້ບັດ. ລົງໄປພຸ້ນແລ້ວ. ເພິ່ນມາເອົາບໍ່? ໂດຍ. ເອີ ນ້ອງຫຍັງເກາະໄປນະ? ນ້ອງຕິກ ນ້ອງມິກ. ມິກ. ໂດຍ. ນ້ອງຕິກເພິ່ນຮຽນຈົບເພິ່ນກໍຊິຂຶ້ນໄປໄທ. ເວົ້າງ່າຍໆກໍເພິ່ນອີ່ຕົນເພິ່ນສົງສານນະເນາະ. ໂດຍ. ໂຢ ເດັກນ້ອຍຫອບພຸ້ນຫອບພີ້ຢູ່ ພໍ່ກໍຄືເຫັນນັ້ນແຫຼະ ຈັກແບບໃດລາວກໍໄດ້. ຕິກນະຊິຂຶ້ນໄປໄທ ແລ້ວມິກນະຮຽນຕໍ່. ທຳອິດນີ້ລາວເອົາ ລາວໄດ້ສອງເມຍແລ້ວເນາະ ພໍ່ເຈົ້ານີ້ເນາະ. ສາມເມຍ. ປະຜູ້ໜຶ່ງ ແລ້ວວ່າປະມາເອົາຜູ້ນີ້ບາດ. ສາມເມຍກັບແມ່ແຕ໋ວເດ້. ຮະ? ສາມເມຍເດ້. ເອີ ກັບແມ່ເຈົ້າ. ໂດຍ. ນັ້ນແຫຼະ ຈັ່ງວ່ານະ ມັນກໍເລີຍເປັນອັນແບບນີ້ ພີ່ນ້ອງເອີຍເນາະ. ໂດຍ. ເຫັນວ່າຄິດຮອດ ດຽວນີ້ມີແຕ່ຄິດຮອດນ້ອງຜູ້ນ້ອຍຫັ້ນ. ໂດຍ. ພໍ່ໄດ້ບໍ່ຄິດຮອດບໍ່? ຮະ? ຮອດຢູ່ບໍ່ຫຼາຍ. ຄິດຮອດຢູ່ບໍ່ຫຼາຍ. ເອື້ອຍເດ້? ຮອດຢູ່ບໍ່ຫຼາຍ. ເອື້ອຍແຕ່ນະ? ໂດຍ. ຄິດຮອດຢູ່ຕິ? ຮອດແຕ່ນ້ອງມິກ. ໃຫຍ່ມາ ຄົນເຮົາໃຫຍ່ມາແລ້ວກໍເລີ່ມຊິເປັນຄອບໃຜຄົວລາວແລ້ວໄດ໋ບາດ. ໂດຍ. ແມ່ນເລີຍ ເນາະ. ແມ່ນ. ບໍ່ຄືແລ້ວບາດນີ້ ພວກນັ້ນຢູ່ນຳກັນ ຍຸບໆ ໄປຫາຫຍັງກໍໄປນຳກັນ. ໂດຍ. ຜ່ານມາຈັກປີແລ້ວນີ້? ຜ່ານມາ 2 ປີ 3 ປີນີ້ຈັກເນາະ. ໂດຍ. ໄດ້ແຕກແຍກທາງກັນໄປ. ແຕ່ FC ເພິ່ນຊິວ່າ ໂອ້ ບ່າວຄຳຄືຖາມແຕ່ເລື່ອງເກົ່າແທ້ ວ່າຊັ້ນ. ມັນຜ່ານໄປແລ້ວ ວ່າຊັ້ນ. ນີ້ຄືພາກັນເວົ້າເອີຍໄປຊີ້ດອກ ພີ່ນ້ອງເອີຍເນາະ. ເວົ້າຫຍອກກັນ. ເອີ ຖາມໄຖ່ເບິ່ງທາງນ້ອງຕຸກເພິ່ນຄິດຮອດຢູ່ບໍ່ຫັ້ນນະ. ເພາະວ່າຝົນຕົກຫ້າມເຮົາແລ້ວ ບ່າວຄຳເອີຍ. ບໍ່ ມັນຊິມາເຮົາກໍກັບແລ້ວຈັກໜ້ອຍ. ເຂົ້າເອົາເລີຍເນາະ. ຍັງບໍ່ໄດ້ປັ່ນຈັກທີບໍ່? ຍັງບໍ່ໄດ້ປັ່ນ. ເອີ ໂຕນາຫົວກັນນັ້ນບໍ່ໄດ້ເອົາຢູ່. ເອີ ນ້ອຍເມືອແລ້ວກໍເຫງົາແລ້ວນ້ອງ. ຫື? ຢ່າໄຫ້ໄດ໋ ເນາະ. ໂດຍ. ຢ່າໄຫ້ ຄິດຮອດໄດ໋ເນາະ. ວານນີ້ກໍວ່າ ວານນີ້ກໍວ່າຈົນໄຫ້ ວານນີ້ກໍໄດ້. ໂດຍ. ຜົວບໍ່ຢູ່ສອງສາມມື້ກໍໄຫ້ ຄິດຮອດມັນເຫງົາ. ໄຫ້ຄິດຮອດຜົວ. ໂດຍ. ໂອ້ຍ ຄິດຮອດຜົວ ຢ້ານຄົນ ຢ້ານຄົນ ຢ້ານໃຫ້ຄິດຮອດຜົວນະ ຢ້ານຄິດຮອດຜົວ. ແນ່ນອນແຫຼະ ນັບມື້ແລ້ວ ຜົວເຈົ້າແຮ່ງດີ້ນລົນແລ້ວບາດນີ້ ພາລະແຮ່ງເພີ່ມຂຶ້ນມາເລື້ອຍໆບາດນີ້. ໂດຍ. ຈັນຈໍ້ແລ້ວ ລືດແລ້ວ ພາລະແຮ່ງເພີ່ມຂຶ້ນ ເພີ່ມຂຶ້ນແລ້ວ ລູກໃຫຍ່ ອີກສ່ຳໜຶ່ງກໍສ່ຳໜຶ່ງ. ລາວຊິສະຫຼົບແລ້ວລາວນະ. ໃຜ? ເດ້ ວ່າ ອີກສ່ຳໜຶ່ງກໍສ່ຳໜຶ່ງ ລູກເຈົ້າບາດນີ້. ລາວມື້ນັ້ນເດ້ ລາວເມື່ອຍເບິດຄື ເບິດມື້ແຫຼະມື້ວານ. ບໍ່ ແລ່ນໄດ້ກໍສ່ຳຊິຄຸບບາດ. ໂດຍ. ເປັນໝວກ ເປັນໝວກກິນຂະໜົມກໍຢາກແລ້ວບາດ. ໂດຍ. ຊ່ວງ ນັ້ນແຫຼະ ຈັ່ງວ່າອົດທົນເອົາ. ຊ່ວງປະມານ 2 ປີ 3 ປີເພິ່ນໄລ່. ຈື່ໄດ້ຢູ່ບໍ່ ໝໍເພິ່ນບອກກະລຳຫຍັງ? ຈື່ໄດ້. ມີຫຍັງແດ່? ມື້ນັ້ນເຈົ້າກໍໄປນຳແດ່ເນາະ ບາດພໍດີ. ມີຂອງດອງ ແລ້ວກໍຂອງດິບ ແລ້ວກໍປາທູ. ປາທູນີ້ກິນບໍ່ໄດ້. ໂດຍ. ແພ້ເດ້. ແລ້ວກໍຍັງບັດນີ້ ພວກນ້ຳດື່ມເປັບຊອກເປັບຊີນີ້ກໍ ໂດຍ ກິນບໍ່ໄດ້ເດີ. ໂດຍ. ພວກຂອງເປັນແນວແອລກໍຮໍ ແອລກໍຮໍ ແມ່ນ ພວກແກັສພວກຫຍັງນະ ກິນບໍ່ໄດ້ ມັນແພ້ເດັກນ້ອຍ. ແລ້ວກະລະວັງ ກະມີແຕ່ວ່າໃຫ້ກິນ ສ່ວນຫຼາຍກິນນ້ຳພ້າວ. ຫຼັກໆລ້າງໄຂລ້າງຫຍັງເດ້. ອັນນັ້ນນີ້ບໍ່ເປັນຫຍັງບໍ່? ອັນນີ້ກໍກິນບໍ່ໄດ້ນີ້. ມັນເຢັນເດ້ ກັບຂອງເຢັນ ນ້ຳເຢັນເດີ. ໂດຍ. ນ້ຳເຢັນນີ້ກໍກິນບໍ່ໄດ້ ເພາະວ່າມັນຊິປັ້ນເດ້ ເຮັດໃຫ້ເດັກນ້ອຍປັ້ນ ທ້ອງປັ້ນເດີ. ໂດຍ. ກິນບໍ່ໄດ້ ກິນນ້ຳທຳມະດາ. ລະມັດລະວັງເອົາເນາະ. ຮ້ອນສ່ຳໃດກໍກິນນ້ຳທຳມະດາ. ໂດຍ. ຢ່າກິນນ້ຳເຢັນບໍ່ໄດ້ເດ້. ໂດຍ. ຄິດເຖິງລູກໃນທ້ອງເດ້. ເນາະ ບໍ່ຄືຜູ້ໜຶ່ງຜູ້ດຽວເດ້ເນາະ. ບໍ່ແມ່ນຄືຜູ້ໜຶ່ງຜູ້ດຽວເດ້ ເພາະວ່ານ້ຳເຢັນນີ້ມັນຢາກແພ້ກັບເດັກນ້ອຍເດ້. ວ່າໄດ້ ຊິຕົກບໍ່ໄໝ້ດອກຄົນນີ້ນະ. ຕົກກໍບໍ່ເປັນຫຍັງດອກ ເຈົ້າບໍ່ໄດ້ເຮັດໄຮ່ເຮັດນານະ. ເຮົາຊັກເຄື່ອງ. ແມ່ນບໍ່? ມັນຊິຫຳເຄື່ອງຕິ. ເຮົານົບເດ້. ບໍ່? ເສື້ອນອນມັນຈັ່ງແຫ້ງໃຫ້ເຮົາມື້ວານ. ຄັກຢູ່ບໍ່ຕັ້ງແຕ່ເອົາມານະ? ຄັກຢູ່. ສາທຸ ສາທຸ ຢ່າຕົກເດີ. ນົບໄດ້ບໍ່? ໂດຍ. ຢ້ານມັນຕົກລົງມາເດ້. ປຽກເປະກໍບໍ່ໄດ້ນອນອີກ. ຍາມນີ້ຊິໄຄຢູ່ດອກລາວ ຍາມນີ້ມັນ ໂດຍ ນັ້ນຢູ່ ແຕ່ວ່າຍາມຮ້ອນພຸ້ນເດີເຈົ້າບັດນີ້. ຍາມຮ້ອນເຮົາກໍ ພໍອຸກຢູ່ ນັ້ນແຫຼະ ຈັ່ງວ່າເວລາວ່າງໃຫ້ຜົວເຈົ້າຫາຕັດໄມ້ຕັດຫຍັງຫັ້ນແຫຼະ ໃຫ້ນ້ອງໄຊເພິ່ນຕັດໄມ້ມາຫຍັງມາໄວ້ເຮັດຕຽງເຮັດຫຍັງເດ້. ຊື້ເອົາ ບໍ່ໄດ້ໄປນອນ ຊື້ເອົາໄມ້ມາເຮັດຕຽງ. ບໍ່ໄດ້ລູກນີ້ຕ້ອງໄດ້ຢູ່ຟືນຢູ່ໄຟເນາະ. ແນ່ນອນຢູ່ແລ້ວ ກຳແລ້ວ ຄົວໝໍ້ເກົາໝໍ້ກຳ ເຮັດໄວ້ຕັ້ງແຕ່ ພົມດຽວນີ້ໂລດແລ້ວເນາະ. ຕັດໄມ້ຕັດລົວມາ ຄືຈັ່ງເພິ່ນເວົ້າແຫຼະເນາະ. ພັກວຽກກ່ອນ ວ່າຊິເຮັດໃຫ້ຕົວ. ໄມ້ນະ ໄມ້ລຳໜຶ່ງນະ 40 ພັນ. ມັນຍາວເດ້. ໂອ້ ລົມເນາະ ລົມເລີຍພີ່ນ້ອງບາດນີ້ ຍັງລົມເຂົ້າ ລົມເຂົ້າບາດ. ຝົນຊິຕົກຈັກເນາະ ວ່າຈະດີເນາະ. ຊົງຢູ່ໃດ ເຮັດຕົງທຳທາງເລີຍ. ບໍ່ ແມ່ນ. ຖ້າເພິ່ນແຈ້ງລົມກັບປະແລ້ວຊັ້ນ ນ້ອງຕູ້ໄປຈັກໜ້ອຍກໍໄດ້ເດີ. ເປັນຄລິບພີ່ນ້ອງເນາະ ທາງນ້ອງດອຍເພິ່ນ ແມ່ນ ຫຼົບສະຫຼົບຢູ່ບໍ່ຄ່ຳເລີຍ. ຫົວ ໂອ້ ແຕ່ຕື່ນແທ້ ເນາະ. ຮະ ໃຜນະ? ນ້ອງດອຍເດ້ ນີ້ເດ້ ລົມແທ້. ນອນຢູ່ປ່ານັ້ນເດ້ ປ່າໄມ້ເລີຍນີ້ນະ ນະ ນ້ຳລາຍປູປາກຢູ່ນະ. ເປັນຫຍັງນະເຮີ້ຍເນາະ? ອາການລາວກຳເລີບໄປຈ້ະ ນະ. ໂອ້ຍ ແຕກເລີຍ ບ່າວນົງແລ່ນເຂົ້າໄປກັບທີມງານພຸ້ນ. ກົດຢູ່ ໄປ ມື້ນີ້ບໍ່? ແມ່ນ ໂອ້ ແມ່ນເບິດຢາກິນແລ້ວ. ໂອ້ ເພິ່ນເປັນຫຍັງເກາະ? ເປັນບ້າໝູ. ພາສາບ້ານເຮົາ. ແມ່ນໆໆເນາະ. ທີ່ເພິ່ນບໍ່ກັດດີ້ນກັດຫຍັງເນາະ. ໂອ້ ໂອ້ ເນາະ. ພີ່ນ້ອງເອີຍ ເປີດເບິ່ງຄລິບພີ່ນ້ອງເນາະ ເຫັນທາງອັນບ່າວນົງເພິ່ນລົງ. ບໍ່ຄ່ອຍໄດ້ຍິນສຽງໄຫ້ ຂ້ອຍວ່າບຸນເພັງເປັນຫຍັງວະ? ເປັນຫຍັງຄືຢູ່ໃນປ່າໃນຫຍັງພີ້ເນາະ? ຈັກໄປຫາຖາງປ່າຈັກຫຍັງຈັ່ງໃດ ຂ້ອຍກໍຍັງບໍ່ຈັກຄືກັນ. ເປັນຕາຕົກໃຈແທ້ເນາະ. ຜົວບໍ່ຢູ່ ໄປໃສ? ເຫັນວ່າໄປຫາກ່ຽວເຂົ້າກ່ຽວຫຍັງບໍ່? ລາວເວົ້າວ່າມາເຂົ້າຫ້ອງນ້ຳເນາະ. ຄື ໄປເຂົ້າຫ້ອງນ້ຳ ເພິ່ນມາເຂົ້າຫ້ອງນ້ຳເນາະ. ແມ່ນ. ໂອ້ ວ່າອ້າຍໆເພິ່ນກໍຖ່າຍຢູ່ໄດ້ 10 ນາທີແຫຼະເນາະ ບ່າວຈ້ອຍ. ເພິ່ນມາເຂົ້າຫ້ອງນ້ຳໂດຍ ເຮົາກໍຈົນຕົກໃຈ ແລ້ວກໍລົ້ມເລີຍວ່າຊັ້ນ. ອັນນັ້ນແຫຼະ ເອົ້າ ໄຄແນ່ລະບໍ່? ປາດ ເອົ້າ ຫຼາຍແທ້ເນາະ. ອັນຕະລາຍ ໂດຍ ນີ້ແຫຼະ ເບິດ ຍິ່ງໃສ່ເບິດຢາກິນເລີຍຈ້ະ ເຫຼືອມັນຈະເປັນ ມັນຊິນເນາະ ສ່ວນມາກມັນຊິນ ແລ້ວກະມີກິ່ນປີ້ງໝູ ຖືກິ່ນປີ້ງໝູນີ້ ບໍ່ໄດ້ ບໍ່ໄດ້ເລີຍ. ແຕ່ທີ່ໄດ້ຍິນນ້ອງເພິ່ນວ່າ ບ້າໝູບໍ່? ພາສາບ້ານເຮົາເພິ່ນເອີ້ນວ່າບ້າໝູ. ຄືນ້ອງມິກຕອນແຕ່ນັ້ນ ເພິ່ນກໍເປັນຄືກັນໄດ໋. ບາດນີ້ລະໄປຕັດອອກ. ເພິ່ນຊອກແລ້ວກໍບໍ່ປາກບໍ່ຫຍັງເລີຍນະ. ອັນໃດຊິເຮົາວ່າສາລີ ມີແຕ່ຊິວ່າ ວ່າຊິກັບເດີບັດນີ້ເດີນ້ອງເດີ. ໂດຍ ກັບກ່ອນບັດນີ້ ຢ້ານຝົນຕົກດິນນະ. ດຽວມື້ໜ້າມື້ໃດຊິເຂົ້າມາໃໝ່ ຟັງເບິ່ງມື້ອື່ນແລ້ວກັນເນາະ. ຍັງໄກບ້ານຊ້ຳ. ນັ້ນຍັງວ່ານະ ເຈົ້າຍັງວ່າແລ່ນເອົາໄປເກັບຜ້າຫົ່ມຍັງໄຄເດີ ເພື່ອວ່າຊິອອກໄຮ່ນາໄປເກັບເຂົ້າອີກບາດນີ້ ຊິອອກເມືອນາເລີຍ. ຈັ່ງວ່າຫັ້ນແຫຼະນີ້. ໂອເຄ ໂອເຄ ໂອເຄເນາະ ສະບາຍດີເດີ ສະບາຍດີ. ໄປ ບາດນີ້ພີ່ນ້ອງເອີຍເນາະ ດຽວວ່າຊິຈົບຄລິບກ່ອນພີ່ນ້ອງເອີຍເນາະ. ຈັ່ງໃດກະມື້ໜ້າມື້ໃດຊິເຂົ້າມາແວະວຽນມາຫາຄືເກົ່າພີ່ນ້ອງເອີຍ. ໂອເຄ ສະບາຍດີ.